ນະ ລຽນເຊີນຈະເລີນພອນ. ມື້ນີ້ຄະນະຈາລິກທຸດົງ ຈາກບ້ານສູ່ປ່າ ຈາກປ່າສູ່ເຂົາ ຈາກພູມລຳເນົາສູ່ຊົນເຜົ່າລາວເທິງ ມື້ນີ້ມາຮອດບ້ານ ບໍ່ຂໍລະບຸຊື່ເນາະ ເພາະວ່າຕອນນີ້ຢູ່ໃນຜີປ່າຊ້າ. ເອົາ ພາມາຝຶກຈິດຝຶກໃຈນຳຜີປ່າຊ້າມື້ນີ້ ຜີປ່າຊ້າຊົນເຜົ່າ ກຳລັງ ນີ້ ຂ້າງຫຼັງນີ້ ເປັນຝັງ ຖ້າຄູບາອົງໃດມີໂອກາດແລ້ວ ຢ່າເສຍໂອກາດເດີເຮົາ. ນີ້ແຫຼະ ຄົນເຮົານະ ຖ້າເກີດເຮົາມາແລ້ວ ມີໂອກາດແລ້ວ ເຮົາມາສະແຫວງຫາໂມກຂະທຳ. ໂມກຂະທຳຢູ່ໃນໃສ? ຮູ້ແລ້ວບໍ່? ໂມກຂະທຳກໍຢູ່ໃນຈິດຂອງເຮົາ. ແລະເຮັດຈັ່ງໃດເຮົາຈຶ່ງຊິເຫັນຈິດເຮົາ? ຮູ້ຈັກແລ້ວບໍ່? ນີ້ ຝັງຕາຍໂຫງນີ້ ເຮົາໄປນັ່ງເລີຍນີ້ ນັ່ງໃກ້ໆນີ້ ແລ້ວເຮົາເບິ່ງຈິດຕົວເອງ. ນັ້ນແຫຼະໂມກຂະທຳ ດຽວມັນຊິອອກມາເອງ. ຖ້າເຮົາເຫັນຈິດ ເຫັນຄວາມເກີດດັບນະ ແລະເຮົາຈະເຫັນເລີ່ມແຈ່ມແຈ້ງແນ່ນອນ. ຖ້າເກີດວ່າເຮົາມາຈາລິກທຸດົງ ເຮົາມາເພັ່ງໂທດຜູ້ອື່ນ ເຮົາມາເບິ່ງຈິດຜູ້ອື່ນ ວ່າຜູ້ນີ້ເປັນແບບນີ້ ວ່າຜູ້ນີ້ເປັນແບບນີ້ ແລະເຮົາໄປດັດເຂົາ. ເມື່ອດັດເຂົາບໍ່ໄດ້ ເຮົາກໍເປັນທຸກ. ແລະເຮົາພິຈາລະນາດີໆແມ້ ເຮົາຈະເສຍເວລາເຮັດຫຍັງ? ເຮົາບໍ່ຕ້ອງເສຍເວລາເລີຍກັບການດັດຈິດຜູ້ອື່ນ. ມັນເປັນທຸກຢ່າງຍິ່ງ. ເມື່ອດັດເຂົາບໍ່ໄດ້ດັ່ງໃຈກໍເປັນທຸກ. ໃຫ້ຮູ້ວ່າບຸກຄົນນີ້ເຂົາເປັນທຳມະຊາດຂອງເຂົາແບບນີ້. ຄັນຢາກສະບາຍທີ່ສຸດ ຢາກໃຫ້ເຮົາຝຶກຕົວເອງ ເຮົາດັດຕົວເອງໃຫ້ມັນແຈ່ມແຈ້ງ. ນີ້ແຫຼະ ການວິທີເບິ່ງຈິດນີ້ ຕອນເວລາເຮົາຍ່າງນີ້ ເວລາມັນຫິວນີ້ ຢ່າສະຟ້າວເຕີມມັນ ເລື່ອງອາຫານການກິນນະ. ເຮົາຕັ້ງສັດຈະ ສັດຈັງ ອະທິດຖາມິເລີຍ. ຕັ້ງໄວ້ວ່າ ເຮົາຊິສັນເຂົ້າຄາບດຽວ ເຮົາຈະບໍ່ສັນນ້ຳປານະ. ຫຼືວ່າເຮົາຕັ້ງສັດຈະວ່າ ຄັນບໍ່ຮອດທີ່ພັກ ເຮົາຈະບໍ່ສັນນ້ຳປານະກໍໄດ້. ຕັ້ງໃນຈິດເອງຫັ້ນແຫຼະ ບໍ່ຕ້ອງໄປຕັ້ງໃຫ້ຜູ້ອື່ນເຂົາໄດ້ຍິນດອກ. ຕັ້ງແລ້ວເຮົາປະຕິບັດຕາມ. ເຮົາຈະບິນທະບາດສັນ ຖ້າບິນບໍ່ໄດ້ເຮົາຈະບໍ່ສັນ. ຖ້າຜູ້ໃດຕັ້ງສັດຈະແລ້ວເຮັດໄດ້ນະ ຜູ້ນັ້ນນະຈະຮັກສາສັດຈະຕົວເອງດີ. ເມື່ອເຂົ້າໃນຜີປ່າຊ້າແລ້ວ ເຮົາຈະບໍ່ລົມກັນ ເຮົາຈະປາກົດເລີຍ. ນີ້ ຢູ່ແບບຝັງຕາຍໂຫງນີ້ ຄືໝ່ອງທີ່ລົດຈັກ ໝ່ອງກໍຝັງຄົນແລ້ວເອົາລົດຈັກໄປມ້ຽນນະ ໄປໃຫ້ລົດຈັກນະ. ເຮົາຕັ້ງກົດຢູ່ຫັ້ນ ເຮົາເບິ່ງຈິດຕົວເອງ. ມັນຊິເຫັນດອກ. ໂອ້ ມັນຊິບອກດອກ. ໂອ້ ດຽວຜີອອກມາ. ໂອ້ ດຽວງູ. ໂອ້ ດຽວມັນຍ່າງມາ. ພໍໄດ້ຍິນໃບຕອງຕິງແຄກໜ້ອຍດຽວ ຫື ມັນມາແລ້ວ. ມີບໍ່? ເປີດ ເຮົາສຽບກົ້ນບໍ່ຈຳຫັ້ນນະ ມັນກໍເລີຍບໍ່ຄ່ອຍມີສຽງ. ນະ ລຽນເຊີນຈະເລີນພອນໃຜເຂົ້າມາເນາະ ເພາະວ່າຂໍອະໄພ ສຽງບໍ່ມີ. ຂໍຂອບໃຈເດີຍາດໂຍມທີ່ແຊັດມາບອກວ່າສຽງບໍ່ມີ. ໄດ້ແລ້ວເນາະ. ໂອເຄ. ການເຮົາຍ່າງມາ ດຽວຈະຂໍເວົ້າເລີ່ມໃໝ່. ຕອນເວລາເຮົາຍ່າງ ເຮົາຕ້ອງໃຊ້ຂັນຕິອົດທົນ ໃນຄວາມຫິວ ໃນຄວາມເວທະນາ ຢ່າສະເພາະເຕີມມັນ. ຖ້າເຮົາເກີດວ່າມັນຫິວແລ້ວເຮົາເຕີມ ເຕີມແລ້ວເຮົາບໍ່ເຫັນຈິດຕົວເອງໃດ ບໍ່ເຫັນຈິດ ວ່າຜີເປດມັນອອກມາຈາກຈິດເຮົາ ວ່າຄວາມຫິວໂຫຍມັນອອກມາ ໃຫ້ເຮົາມີຂັນຕິອົດທົນ. ເວລາມັນຮ້ອນເວທະນາຄືກັນ ໃຫ້ເຮົາເບິ່ງຈິດຕົວເອງ ຢ່າສູ່ເບິ່ງຈິດຜູ້ອື່ນເຂົາ ມັນບໍ່ແຈ່ມແຈ້ງ. ຢ່າໄປດັດຜູ້ອື່ນເຂົາ ວ່າໃຫ້ຜູ້ນັ້ນເປັນແບບນີ້ ໃຫ້ຜູ້ນີ້ເປັນແບບນີ້. ຖ້າເກີດວ່າເຮົາດັດຜູ້ອື່ນເຂົາ ເຮົາຈະເປັນທຸກໃດ. ເຮົາເປັນທຸກແລ້ວ ເຮົາກໍຊິອອກຈາກໝູ່ແລ້ວບັດນີ້ ເພາະວ່າຈິດເຮົາເພັ່ງເລັງເດ້. ເພາະສະນັ້ນ ພະພຸດທະເຈົ້າໃຫ້ເຮົາດັດຈິດຕົວເອງ. ເວລາມັນຫິວ ເຮົາເບິ່ງມັນ ໂອ້ ດຽວມັນກໍຫາຍ ມັນບໍ່ທ່ຽງເດ້. ໃຫ້ຫິວຫຼາຍໆ ເຮົາກໍສັນນ້ຳໄປຊະ ຂວດໜຶ່ງ ຫຼື ເຄິ່ງຂວດ ບໍ່ໃຫ້ສັນຫຼາຍເວລາຍ່າງທຸດົງ ເພາະວ່ານ້ຳມັນຊິອອກ ມັນຊິແຕກ ມັນຊິຮົ່ວໄດ໋ ຢາງຊິຮົ່ວໄດ໋. ຖ້າເຮົາສັນຫຼາຍ ຂວດນີ້ໄດ້ສັນສອງຄັ້ງ ຂວດນ້ອຍໆນີ້ ຖ້າເກີດເຮົາສັນຫຼາຍມັນຊິຮົ່ວ. ແລະການເຮົາ ເວລາເຈີສຽງກະທົບຄືກັນ ກັນລະຍານະມິດບໍ ຄູບາອາຈານບໍ ເວົ້າທິ່ມແທງລະ ເຮົາຟັງເບິ່ງຄັກໆ ຈິດນີ້ນະ ຈິດຈະຫາເລື່ອງດອກເອີຍ ມັນເວົ້າໃຫ້ເຮົາ ນັ້ນເດ້ ຫາເລື່ອງແລ້ວເດ້. ທີ່ຈິງ ເຂົາເວົ້າໃຫ້ເຈົ້າແຂງແກ່ງ ເຂົາບອກໃຫ້ເຈົ້າແຂງແກ່ງ. ຖ້າເກີດບໍ່ມີສຽງກະທົບ ບໍ່ມີສຽງຄຳຕຳໜິ ເຈົ້າກໍຊິເປັນຄົນອ່ອນແອ. ເຫັນບໍ່? ຕົ້ນໄມ້ນີ້ ມັນໃຊ້ຫຍັງ ມັນເຖິງຈະແຂງແກ່ງ ໃບໄມ້ເຖິງຂຽວ? ມັນໃຊ້ດິນຂີ້ຕົມ. ຄົນເຮົາຄືກັນ ໃຊ້ສຽງຕໍ່ວ່າ ໃຊ້ສຽງສັນລະເສີນ ໃຊ້ສຽງຕຳໜິຕິຕຽນ ມັນເຖິງຈະແຂງແກ່ງ ມັນເຖິງຈະເກີດປັນຍາ. ເພາະສະນັ້ນ ເຮົາມາຈາລິກທຸດົງແລ້ວ ເຮົາຢ່າເສຍໂອກາດໃດ໋. ຄືຕອນນີ້ເຮົາຢູ່ໃນຜີປາສາດນີ້ ເຮົາເບິ່ງຈິດເບິ່ງໃຈຕົວເອງ. ເວລາເຮົາປາກົດນີ້ ເຮົາຢູ່ໃນຂ້າງໆ ຄືຜີຕາຍໂຫງນີ້ ເຮົາເບິ່ງຈິດຕົວເອງນີ້ ດຽວມັນຊິບອກດອກ ເຮີ້ຍ ດຽວມັນອອກມາ. ຈັກໜ້ອຍວ່າງູ ພໍໄດ້ຍິນສຽງໃບໄມ້ຕົກແທັບໜຶ່ງ ໂອ້ຍ ຜີມາແລ້ວ ມັນຊິຕົວະ. ເມື່ອມັນຕົວະປຶບ ຄວາມປຸງແຕ່ງປຸງໄປຕໍ່ເລີຍ ໂອ້ຍ ມັນມາໃກ້ໆເຮົາແລ້ວ ໃຈມັນສັ່ນ ມັນຫວັ່ນມັນໄຫວແລ້ວບັດນີ້ ຫົວຂົນລຸກຍາບຂຶ້ນ ຂາອ່ອນໂຍ ຄວາມປຸງແຕ່ງມັນບອກ ໄປ ແລ່ນ ມັນວ່າ ແລ້ວເຈົ້າໄປເຊື່ອຄວາມຄິດ ເຈົ້າກໍຊິລຸກເດ້ ເຈົ້າກໍຊິເປັນບ້າເດ້. ແລະຕ້ອງໃຫ້ສະຕິນີ້ໄປຄຸມຄວາມຄິດ. ຄຸມຄວາມຄິດຈັ່ງໃດ? ຜີມັນບໍ່ມີຕົວບໍ່ມີຕົນ ມັນເປັນດວງວິນຍານ ມັນຕາຍແລ້ວມັນເກີດໃນຜີປາສາດ ບໍ່ມີ ມີສິ່ງດຽວຄືຜີເປດປຸຖຸຊົນ ທີ່ລໍຄອຍສ່ວນບຸນຈາກພະ ຈາກຜູ້ທີ່ບຳເພັນພຽນພາວະນາ ຈາກນັກປະຕິບັດ ໄດ້ສ່ວນບຸນແລ້ວ ຈາກຄົນພີ່ນ້ອງທີ່ອຸທິດສ່ວນບຸນໃຫ້ ເຖິງຈະໄປເກີດໄດ້. ເພາະວ່າຄັນເກີດພີ່ນ້ອງເຂົາຮູ້ຈັກວ່າພະອັນນັ້ນ ເຮົາມານັ່ງປາກົດຢູ່ໃນຜີປາສາດນີ້ ເຂົາມາໃສ່ບາດ ຖ້າເກີດວ່າຖືກພີ່ນ້ອງທີ່ຜີເປດເປັນນະ ໄດ້ຮັບ ເຮົາໄດ້ສັນ ສັນແລ້ວ ເຂົາໄດ້ຮັບຜົນບຸນແລ້ວ ເຂົາຈະໄດ້ໄປເກີດ. ເພາະວ່າຜີນີ້ ມັນລໍຄອຍສ່ວນບຸນ ຜີເປດປຸຖຸຊົນນີ້ ມັນບໍ່ໄດ້ກິນແບບຊົນເຜົ່າທີ່ເຂົາເຮັດ ວ່າໄປຈ້ຳຫົວງົວ ຫົວຄວາຍ ໄປຈ້ຳເຂົ້າ ໄປເຮັດຕ່າງໆນານາ. ລົດຄົນຕາຍກໍເອົາລົດໃຫ້ເປັນຄັນ ຂີ່ບໍ່ໄດ້. ອັນນີ້ຄວາມເຊື່ອທີ່ຜິດ ເຮັດ ທາງທີ່ຜິດ ອະວິຊາມັນປົກຄຸມ ປຽບສະເໝືອນກັບຄວັນໄຟນະ ມັນປົກເຈົ້າບໍ່ໃຫ້ເຫັນແສງສະຫວ່າງເລີຍ ມືດມົນຄົນຕະການ. ຖ້າເຈົ້າເປີດຈິດເປີດໃຈຍອມຮັບຄວາມຈິງວ່າຜີມັນຮັບສ່ວນບຸນ ເຈົ້າກະຊິເຈີຄວາມຈິງ ຊິເຈີແສງສະຫວ່າງ. ເພາະສະນັ້ນ ເຮົາຢ່າໄປເຊື່ອເຂົາ ເຮົາຈູງເຂົາອອກມາຈາກຄວາມເຫັນຜິດ ແລະ ເຮົາໄປເວົ້າປະເທດທຳມະໃຫ້ເຂົາເຂົ້າໃຈ ຊົນເຜົ່າລາວເທິງເຮົານີ້. ອັນນີ້ຈະເວົ້າເລື່ອງຝຶກ ຮອດຂັ້ນຕອນຝຶກຈິດແລ້ວເນາະ ກັບມາ ເພາະວ່າອັນນີ້ເວົ້າໃຫ້ຍາດໂຍມເຂົ້າໃຈ. ການຝຶກຈິດຮອດຂັ້ນໃດລະ? ຮອດຕອນທີ່ວ່າຂາສັ້ນເນາະ. ຄູບາເຄີຍ ອັນນີ້ເວົ້າແລ້ວຫຼາຍຄັ້ງແລ້ວ ຢູ່ໃນຜີປ່າຊ້ານີ້ ຄູບາຊິເລົ່າປະສົບການໃຫ້ຟັງ. ຄັ້ງແລກ ຄູບາເຂົ້າໄປປາກົດໃກ້ໆໂຍມແມ່ ໝ່ອງທີ່ຈູດສົບໂຍມແມ່ຕົວເອງ. ຝົນຕົກຊ່ວງປະມານ 9 ໂມງ 10 ໂມງ ລົມນີ້ນິ່ງ ບໍ່ມີລົມ ຕົກຢູ່ທຳມະດາແຊດໆ ແຕ່ຫົວໃຈນີ້ມັນເຕັ້ນແທບຈະດອນພຸ້ນແຫຼະ. ຕາຍ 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 ຕາຍ. ແຕ່ວ່າມີຄວາມສຸກທີ່ສຸດເດ້ ຢູ່ໃກ້ໂຍມແມ່ນີ້ ມັນອົບອຸ່ນ ຂານີ້ແຂງໝົດ ແຂງ ໂຕນີ້ແຂງໝົດ ມັນເຕັ້ນຢູ່ຫົວໃຈນີ້ ແຕ່ໂຕມັນແຂງ ມັນຂະຫຍັບບໍ່ໄດ້ ຊິລຸກໄປຍ່ຽວຍັງບໍ່ກ້າລຸກເລີຍ. ສຽງດັງຕຸບທັບ ຕຸບທັບ ຕຸບທັບ ມັນກໍນັ່ງ ມັນບໍ່ກ້າລຸກເດ້. ຂາມັນອ່ອນ ມັນໄປບໍ່ໄດ້ແລ້ວ ຂົນຫົວນີ້ລຸກຍາບ ຍາບ ນັ່ງໄປນັ່ງມາຈົນຮອດ 5 ໂມງ 6 ໂມງເຊົ້າ ຄ່ອຍໆຂະຫຍັບຂະເຫຍື້ອນອອກມາຈາກສະມາທິ. ນີ້ແຫຼະ ຜົນຂອງມັນ ຍ້ອນຢ້ານຜີນີ້ຈຶ່ງໄດ້ສະມາທິ. ຄັນເຮົາຝຶກຈິດໃນຜີປ່າຊ້ານີ້ນະ ຖ້າເຮົາບໍ່ຄຸຍກັນນະ ບໍ່ຈຸ້ມຫົວກັນນະ ເຮົາໄປປາກົດນີ້ ໝ່ອງຕາຍໂຫງນີ້ ໝ່ອງຝັງນີ້ ໄປນັ່ງທາງໜ້າເລີຍ ປາກົດທາງໜ້າເລີຍ ໄປນັ່ງພິຈາລະນາເບິ່ງ ຢູ່ໃສສິ່ງທີ່ເຮົາຢ້ານ ຢູ່ໃສສິ່ງທີ່ເຮົາຫາມາ ຢູ່ໃສຄວາມຮັກ ຢູ່ໃສສິ່ງທີ່ເຮົາທຸກມາຕັ້ງທີ່ເກີດມາ ເຮົາຫາມາ ຢູ່ໃສສິ່ງ ມັນຢູ່ໃນໃສ? ສຽງໝາຫອນ. ອັນນີ້ເຮົາຕ້ອງຖາມໄດ໋ ຖາມຈິດຕົວເອງວ່າມັນຢ້ານຫຍັງ ເບິ່ງຄັກໆ. ຖ້າເກີດ ມັນມີສອງຈິດດອກ ໜຶ່ງ ຈິດໜຶ່ງມັນຕົວະວ່າຜີມາ ອີກຈິດໜຶ່ງ ເຮົາຕ້ອງມີສະຕິຄຸມຄວາມຄິດຕົວນັ້ນໃຫ້ມັນໄດ້. ເຮົາເບິ່ງຈິດ ເບິ່ງ ບໍ່ຕ້ອງໄປເພັ່ງມັນໄດ໋ ເບິ່ງມັນຈອບຂຶ້ນ ມັນເກີດຂຶ້ນ ເຫັນມັນ ມັນກໍດັບໄປ. ມັນວ່າຜີມາກໍ ຜີບໍ່ມີຕົວຕົນດອກ. ເບິ່ງມັນຄັກໆ ມັນຫຼອກ ຫຼອກນີ້ ຄວາມຄິດນີ້ ກົນມານຍາຂອງຈິດນີ້ ມັນຫຼອກທຸກສິ່ງທຸກຢ່າງເລີຍ ຫຼອກເອົາ ດຽວມັນເອົາຄວາມດີມາຫຼໍ້ເຈົ້າ. ໂອ້ຍ ເຮັດຈັ່ງຊັ້ນດີໆ ເຈົ້າໄປຕາມມັນປຶບ ເຜີປຶບ ເປັນ 10 ນາທີ 20 ນາທີລະ ກວ່າຊິກັບມາອີກເທື່ອໜຶ່ງ ຂາດຄວາມຕັ້ງໝັ້ນໄປເລີຍ. ເພາະສະນັ້ນ ເຮົາຈອບເບິ່ງມັນ ໃຜຢາກເຫັນຈິດຕົວເອງໃນຜີປ່າຊ້າ ຈອບເບິ່ງຄັກໆ ມີໂອກາດແລ້ວ. ຄູບານີ້ນະ ກ່ອນແລກນະ ບໍ່ໄດ້ມີພໍ່ແມ່ຄູບາອາຈານພາເຂົ້າໃດ໋ ຄູບາເຂົ້າຜູ້ດຽວເລີຍໃດ໋. ໄດ້ຍິນຫຼວງປູ່ຊາວ່າ ຢ້ານຜີໃຫ້ເຂົ້າຜີປ່າຊ້າ ຄູບາເຂົ້າເລີຍ ເຂົ້າຜີປ່າຊ້າຢູ່ຊາຍແດນຂະເໝນເລີຍ. ກົດນີ້ ປິວແຫວ່ງ ແຫວ່ງ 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 ຫົວໃຈສັ່ນຕຶບ ຕຶບ ຕຶບ ຕຶບ. ເມື່ອຫົວໃຈສັ່ນ ຄູບາເຮັດຈັ່ງໃດ? ພຸດໂທກໍເອົາບໍ່ຢູ່. ເມື່ອເອົາບໍ່ຢູ່ ອານາປານະສະຕິກໍເອົາບໍ່ຢູ່ ມັນອອກມາເອງ ຕາຍ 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 ມັນວ່າ ກົດກະປິວຈັ່ງຊີ້ ນ້ຳຕີຕົວ ໄມ້ຫັກກັກ ລົມພັດມາ ເຮືອນີ້ສ່ຳເມັດກະໂພດນີ້ ອັນນີ້ເວົ້າຫຼາຍເທື່ອແລ້ວ. ຄູບາຈຳເປັນຕ້ອງນັ່ງຢູ່ຫັ້ນ ແລະຈິດດວງໜຶ່ງ ສະຕິອະ ມັນໄປບອກວ່າ ມັນຊິຕາຍຫຍັງ ມັນວ່າ ຜີມັນບໍ່ມີຕົວຕົນ ມັນເຮັດເຮົາຫຍັງບໍ່ໄດ້ ມັນເປັນດວງວິນຍານ. ແຕ່ຄານັ້ນມາຄູບານິ່ງເລີຍ ຄູບາຈະໄດ້ຈາລິກທຸດົງໄປເລີຍ. ຕອນເຊົ້າມາໄປກາບຄູບາອາຈານມາກໍໄປເລີຍ ເຂົ້າຜີປ່າຊ້າ ເຂົ້າປ່າ ເຂົ້າເຂົາ ເຂົ້າເຫວໄປ ເດັດດ່ຽວເລີຍໄດ໋. ຈັ່ງຊິເຫັນຈິດຕົວເອງໄດ໋. ຄັນເກີດວ່າເຮົາບໍ່ຍອມເປີດໂອກາດໃຫ້ຕົວເອງ ເຮົາຈະບໍ່ເຫັນຈິດຕົວເອງ. ໃຜຢາກມີໝູ່ ມັນວ່າ ເອົາຄ່ອຍໆໄປ ໄປທີລະເລັກທີລະນ້ອຍ ມັນວ່າ ເພາະວ່າເຮົາຍັງບໍ່ທັນແຂງແກ່ງ ມັນບອກ ມັນຕົວະເຮົາເດ້. ເມື່ອຕົວະແລ້ວເຮົາກໍໄປເຊື່ອມັນ ເຮົາກໍຝຶກໄປ ແລ້ວມັນກໍເສຍເວລາໄປ. ເຫັນບໍ່ ສະໜິມອະ ມັນກິນໄປທີລະໜ້ອຍ ທີລະໜ້ອຍ ຈັກໜ້ອຍກໍເຫຼັກກໍເປື່ອຍໝົດໄປ. ນີ້ມັນຕົວະຈົນຫັ້ນ ເຮົາຄືກັນ ຍັງນ້ອຍຍັງຕິດຫຼິ້ນ ໃຫຍ່ຂຶ້ນມາກໍຕິດເຫຼົ້າຕິດເບຍ ເຖົ້າຂຶ້ນມາຕິດເຈັບອອດໆແອດໆ ສຸດທ້າຍມາຕາຍ. ສູ້ມັນບໍ່ໄດ້ເດ້ ກິເລດເດ້ ມັນຕົວະເຮົາໄດ້. ເຮົາມີໂອກາດແລ້ວ ຄືຈັ່ງຊີ້ນີ້ ພໍ່ແມ່ຄູບາອາຈານມາຝຶກໃນຜີປ່າຊ້າ ພາມາຝຶກແລ້ວ ເຮົາລຸຍເລີຍ ໃຫ້ເບິ່ງຈິດຕົວເອງເລີຍ. ຍຸຕິກ່ອນ ການເວົ້າຫຼາຍ. ຄັນເວົ້າຫຼາຍນີ້ນະ ເຮົາຈະບໍ່ເຫັນຈິດຕົວເອງ ມັນອອກໝົດເດ້ ມັນເລີຍບໍ່ຂັງ ເຂົ້າໃຈບໍ່? ການເຮົາສັງເກດເບິ່ງນີ້ ຂັງຫຍັງ? ຄືຂັງໃຫ້ສະມະຖະມັນແຂງແກ່ງ. ເມື່ອມັນແຂງແລ້ວ ມັນໄປຕັດຄວາມຄິດ ຕັດຄວາມປຸງແຕ່ງໄດ້. ຖ້າເກີດວ່າເຮົາຕັດບໍ່ໄດ້ ເຮົາກໍຊິບໍ່ເຫັນ ເຮົາກໍຊິເລື່ອຍໄປຕາມມັນ. ໃຫ້ເຮົາເບິ່ງມັນຄັກໆ ຈອບເບິ່ງມັນ ມັນໂຜ່ຂຶ້ນມາ ໂອ້ ເຫັນແລ້ວ ອະນິດຈັງ. ຖ້າເຮົາຕັດມັນບໍ່ໄດ້ ກໍອະນິດຈັງ ຄວາມບໍ່ທ່ຽງ. ນີ້ໄດ໋ ການຝຶກຈິດໄດ໋ ເຮົາຕ້ອງຈອບເບິ່ງມັນໄດ໋ ມັນເກີດຂຶ້ນຕອນໃດ ມັນດັບຕອນໃດ. ຄັນເຮົາເຫັນປຶບ ມັນຈະຫາຍໄປ ເພາະວ່າກິເລດໂຕນີ້ນະ ມັນຢ້ານຄວາມຈິງ ມັນຢ້ານຮູ້ຄວາມຈິງ. ອັດຕາໂຕນີ້ມັນຢ້ານທີ່ສຸດເລີຍ ມັນຢ້ານເສຍໜ້າ. ແຕ່ໃຜເສຍ ຮູ້ຈັກບໍ່? ຄັນໝູ່ຖາມວ່າຢ້ານຜີບໍ່? ມັນຕອບຈັ່ງໃດ? ໂອ້ຍ ບໍ່ຢ້ານ ມັນວ່າ ເພາະໃນໃຈມັນສັ່ນຊິຕາຍແຫຼະ. ເບິ່ງຄັກໆ ເຮົາມີໂອກາດລະ ນີ້ພັນສາ 1 ພັນສາ 2 ພັນສາ 3 ພັນສາ 4 ນີ້ກຳລັງລຸຍເນາະ ຂ້ານ້ອຍເນາະ. ຄັນຜູ້ໃດລຸຍໄດ້ນີ້ ເປົາ ເຫັນຈິດໃຈຕົວເອງແຈ່ມແຈ້ງ ທາດສີ່ຂັນຫ້ານີ້ ເວົ້າຕາມຊື່ເລີຍ ມັນບໍ່ຍຶດເລີຍ ມັນປ່ອຍເລີຍ. ຖ້າເກີດວ່າ ນີ້ ເປັນຫຍັງເຮົາຕ້ອງທຸກ ຮູ້ຈັກບໍ່? ຍ້ອນວ່າເຮົາຍຶດທາດສີ່ຂັນຫ້ານີ້ ມັນຮ້ອນກໍໄປອາບນ້ຳໃຫ້ມັນ ແມ່ນບໍ່? ມັນຫິວກໍກິນໃຫ້ມັນ ມັນທຸກກໍຫາຄວາມສະບາຍໃຫ້ມັນ. ຍ້ອນຫຍັງ? ຍ້ອນວ່າກິເລດມັນມັກຄວາມສະບາຍ ມັນຄົ້ນຄວ້າຫາໂພຄະຊັບມາກມາຍ ເພື່ອຫຍັງ? ເພື່ອສະໜອງກາມຕັນຫາຂອງມັນ ເພື່ອສະໜອງຄວາມສະບາຍຂອງມັນ. ທຸກສິ່ງທຸກຢ່າງຈົບທີ່ຄວາມສະບາຍ. ສະບາຍໜ້ອຍດຽວ 100 ປີຄວາມສຸກຊົ່ວຄາວ ແຕ່ໄປລຳບາກ 100 ລ້ານປີຂ້າງໜ້າ. ເພາະສະນັ້ນ ເຮົາລຳບາກເລີຍຊາດນີ້ນະ. ຕັດຮາກຖອນໂຄນຂອງກິເລດຕັນຫາ. ຄວາມທຸກມາຈາກຫຍັງ? ມາຈາກຕັນຫາ ທີ່ຄວາມບໍ່ພຽງພໍ. ຖ້າເກີດວ່າເຮົາມີສ່ຳໃດນະ ແຕ່ເຮົາບໍ່ພໍນະ ເຮົາກໍຍັງເປັນຄົນທຸກ. ຖ້າເກີດວ່າເຮົາພໍ ມື້ນັ້ນລະ ເຮົາຈະສະບາຍ. ໝົດຕັນຫາກໍໝົດຢ່າງ. ເຮົາຕັດໃຫ້ມັນໄດ້ໃນຊາດນີ້. ເຮົາເບິ່ງຈິດເບິ່ງໃຈໃຫ້ມັນແຈ່ມແຈ້ງໂລດ. ມັນມາຈາກເຫດ ເພາະວ່າຄວາມທຸກມັນເກີດຈາກເຫດທີ່ເຮົາກະທຳ. ນີ້ແຫຼະ ເຮົາເຖິງມາຝຶກຈິດຝຶກໃຈ ມາຍ່າງຈາລິກທຸດົງນີ້ ມາເບິ່ງຈິດເບິ່ງໃຈ ມາຝຶກຕົນ ແລະ ຝຶກຄົນອື່ນເຂົາ. ຝຶກໄປ ເບິ່ງຈິດເບິ່ງໃຈໄປ ສຽງກະທົບ ສຽງປ້ອຍ ສຽງດ່າ ສຽງຕໍ່ວ່າ ສຽງທຸກສິ່ງທຸກຢ່າງ ສຽງສັນລະເສີນ ສຽງຫຍັງກໍແລ້ວແຕ່ທີ່ມັນເຂົ້າມານະ ທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ເຮົາເບິ່ງມັນທຸກກ້າວຍ່າງ ສຳຜັດນີ້ ເວລາເຈີແດດຮ້ອນໆນີ້ ແມ່ນຫຍັງມັນຮ້ອນ? ຕ້ອງຖາມມັນໃດ໋ ຕີນຮ້ອນບໍ່ ຫຼືວ່າຈິດເຮົາຮ້ອນ? ເຮົາປັບໃຫ້ມັນເຂົ້າໃຈ ຄັນເກີດວ່າຈິດເຢັນ ອັນນີ້ມັນກໍເຢັນ ເທົ້າເຮົາກໍເຢັນ. ຖ້າຈິດເຮົາຮ້ອນ ອັນນີ້ແຮງຮ້ອນຄັກ. ເຮົາເບິ່ງຄັກໆໃດ໋ ການເຮົາສຳຜັດໃດ໋ ຊ້າຍຂວາ ຊ້າຍຂວານີ້ ພໍເຈີສຽງກະທົບມາປຶບ ເຮົາວືເລີຍ ໃຈສັ່ນລະ. ເຮົາເບິ່ງມັນ ຂັນຕິ ຫຼື ອົດທົນ ສຽງກະທົບນັ້ນແຫຼະຄືປັນຍາຂອງເຮົາ. ເຮົາອົດທົນໄດ້ນະ ຜູ້ໃດອົດທົນໄດ້ ຜູ້ນັ້ນເກັ່ງ. ຜູ້ໃດນອບນ້ອມຖ່ອມຕົນ ຜູ້ໃດເປັນຄົນຍອມ ຜູ້ນັ້ນຄືຜູ້ຄົນທີ່ຊະນະຈິດຊະນະໃຈຕົວເອງ. ຖ້າຜູ້ໃດທີ່ຕອບໂຕ້ ຜູ້ໃດທີ່ບໍ່ຍອມ ຜູ້ນັ້ນເປັນຄົນໂງ່ ຜູ້ນັ້ນຈະບໍ່ເຈີເລື່ອງທຳມະເລີຍ ຈະບໍ່ແຈ່ມແຈ້ງເລີຍ. ການເຮົາຝຶກສະມາທິຄືກັນ ຕ້ອງອາໄສເດ້ ຜູ້ໃດເກັ່ງ ຜູ້ຄົນທີ່ນອບນ້ອມຖ່ອມຕົນຜູ້ໃດ ມັນຈະໄດ້ສະມາທິໄວເດ້. ຜູ້ໃດທີ່ອ່ອນໂຍນໃດ ຜູ້ໃດແຂງກະດ້າງ ຜູ້ໃດອວດຮູ້ ອວດສະຫຼາດ ອັນນີ້ກໍຮູ້ ອັນນັ້ນກໍຮູ້ ມັນຮູ້ແລ້ວ ມັນບໍ່ເຂົ້າ ນ້ຳມັນເຕັມເດ້ ໂຕໃໝ່ເຂົ້າບໍ່ໄດ້ລະ ມັນເຕັມກ່ອນລະ. ຕ້ອງບໍ່ຮູ້ຈັກຫຍັງ ຕ້ອງເປັນຄົນໂງ່ ເປັນຄົນໂງ່ແຫຼະທີນີ້ ອ່ອນນ້ອມຖ່ອມຕົນໂດຍຂ້ານ້ອຍ. ໃຜເວົ້າຫຍັງມາກໍໂດຍນ້ອມຖ່ອມຕົນ. ເຮົານັ່ງສະມາທິນີ້ ການເຂົ້າສະມາທິນີ້ ນາທີດຽວເຂົ້າໄດ້ແລ້ວ ຢ່າງຊ້າສຸດກໍບໍ່ເກີນ 3 ນາທີ ຄືຄູບາເຂົ້າແຕ່ລະມື້ ແຕ່ລະມື້ນີ້ ຄືມື້ຄືນນີ້ຄືກັນ ຄູບາເຂົ້ານາທີດຽວ ມື້ເຊົ້ານີ້ຄືກັນ ເຂົ້າໄດ້ນາທີດຽວ ຕອນບຳເພັນນີ້ປະມານ 3 ນາທີ. ກຳລັງຊິເອນກາຍ ມີຄົນມາປຸກ ລຸກໆ ວ່າຊັ້ນ ບໍ່ນອນ ເອີ້ນສ່ຽວຊ້ຳ ຄູບາເລີຍມານັ່ງສະມາທິແຜ່ເມດຕາ. ບໍ່ຮູ້ວ່າຊິມາພິພາສາໂຕນີ້ ໃຫ້ຕັ້ງໝັ້ນໃນລົມ ດຶງລົມນີ້ ຄັ້ງແລກນີ້ ປ່ອຍລົມຫຍາບໆອອກໄປກ່ອນສາມບາດເດີ ແລະຕັ້ງໝັ້ນໃນລົມ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ແລະຊິເຫັນດອກ. ຖ້າເກີດວ່າເຮົາໄປເຫັນຄວາມຄິດ ໂຕເຮົາຊິໜັກເດ້ ຈິດໃຈເຮົາຊິຟຸ້ງຊ່ານເດ້ ຫງຸດຫງິດ ອີ່ຫຍັງມາຄົບກໍປັດແຫຼະ. ນີ້ເຮົາຂາດຄວາມຕັ້ງໝັ້ນແລ້ວ. ຖ້າເກີດວ່າຈິດເຮົາຕັ້ງໝັ້ນ ເຮົາດຶງລົມເຂົ້າ ຈະເຫັນແຕ່ລົມ ບໍ່ໃຫ້ເຫັນຄວາມຄິດ. ເມື່ອບໍ່ເຫັນຄວາມຄິດ ໂຕເຮົາຊິເບົາ ເຮົາຊິຕັ້ງໝັ້ນໃນສະມາທິ. ເມື່ອຕັ້ງໝັ້ນໃນສະມາທິແລ້ວ ຈິດເຮົາຈະມີພະລັງ ສະມາທິ ສະມະຖະ ເຮົາຈະໄປຕັດຄວາມຄິດ ຄວາມປຸງແຕ່ງໄດ້. ຖ້າເກີດວ່າເຮົາບໍ່ມີກຳລັງສະມະຖະນີ້ ເຮົາຈະຕັດຄວາມຄິດບໍ່ໄດ້ເດ້. ມັນຄິດຫຍັງ ເຮົາກໍໄປນຳມັນເລີຍ ເລື່ອຍໄປກັບມັນ. ພໍຈະດຶງກັບມາ ເຮົາກໍຂາດຄວາມຕັ້ງໝັ້ນແລ້ວທີນີ້. ເພາະສະນັ້ນ ເຮົາຕັ້ງໝັ້ນໃນລົມ ຢ່າໄປຕັ້ງໝັ້ນໃນຄວາມຄິດນະ. ເຫັນມັນປຶບ ມັນຫາຍປັບໂລດ ເຫັນປຶບ ຫາຍປັບ. ເຮົາດຶງລົມ ມັນຄິດປຶບ ເຮົາດຶງລົມ ຄິດປຶບ ດຶງລົມ ເທົ່ານີ້ຈົບເລີຍ. ບໍ່ຕ້ອງໄປສົນໃຈໃນຜີສາງນາງໄມ້ ປ່ອຍມັນ. ເຮົາພາວະນາຢ່າງດຽວ. ນິວອນຫ້ານີ້ ມັນໂຕກໍ່ກວນເຮົາໄດ໋. ໜຶ່ງມາ ມັນປ່ວນ ມັນຄິດວ່າຜີຫຼອກ. ສອງມາ ມັນຄິດວ່າ ອັນນີ້ ດຽວງູ ດຽວຂີ້ເຂັບ ດຽວແມງງອດມາຕອດ ມັນບອກ. ນີ້ ຄວາມຄິດໂຕນີ້ ມັນສັ່ງລົງຄວາມຈຳ. ເມື່ອຄວາມຈຳປຶບ ມັນເລີຍມີຄວາມປຸງແຕ່ງໄປ. ເພາະສະນັ້ນ ເຮົາຝຶກສະຕິ ອານາປານາສະຕິນີ້ ໄປຕັດຄວາມຄິດຄວາມປຸງແຕ່ງນະ. ເຮົາຕັ້ງໝັ້ນໃນລົມຢ່າງດຽວ ຢູ່ໃນພີພາສານີ້. ຖ້າຜູ້ໃດຕັ້ງໝັ້ນນະ ຍອມຝຶກຈິດຕົວເອງນະ ຜູ້ນັ້ນຈະເຫັນຄວາມແຈ່ມແຈ້ງ. ຖ້າເຈົ້າບໍ່ຝຶກຈິດນະ ເຈົ້າຈະບໍ່ເຫັນຈິດຕົວເອງ. ເມື່ອບໍ່ເຫັນຈິດຕົວເອງ ເຈົ້າກະຊິບໍ່ມີຫຍັງ ບໍ່ແຈ່ມແຈ້ງ. ເຈົ້າຊິເສຍໂອກາດໃນເຂົ້າໃນພີພາສາຊົນເຜົ່າລາວເທິງນີ້ ຕໍ່ໄປນີ້ນະ. ມີແຕ່ຜີປະຊາຊົນເຜົ່າ ມີແຕ່ແບບນີ້ ມີແຕ່ຝັງຕາຍໂຫງ ຈູດສ່ວນໜ້ອຍທີ່ສຸດ ໃຫ້ເຈົ້າເຫັນ ມີພໍ່ແມ່ຄູບາອາຈານມາຝຶກແລ້ວ ເຮົາຢ່າເສຍໂອກາດ ເຮົາຕັ້ງໃຈຝຶກດີໆ. ຄັນເຮົາເຫັນຈິດໃຈຕົວເອງແຈ່ມແຈ້ງນະ ທາດສີ່ຂັນຫ້ານີ້ ຂອງເນົ່າຂອງເໝັນ ເຮົາຊິລະໄດ້ສະບາຍ. ໃນເມື່ອເຮົາຕາຍໄປນີ້ ເຮົາຈະນິ່ງ ໂອ້ ເມື່ອມັນແຕກສະຫຼາຍໄປ ເຮົາປ່ອຍວາງທັງທາດສີ່ຂັນຫ້າແລ້ວ ເຮົາກໍຊິບໍ່ທຸກກັບມັນ. ເປັນຫຍັງເຮົາຈຶ່ງທຸກ? ຍ້ອນເຮົາຍຶດວ່າຂອງມັນນີ້ເປັນຂອງເຮົາ. ເພາະສະນັ້ນ ເຮົາຢ່າໄປຍຶດມັນເລີຍ. ເຮົາຝຶກຈິດໃຫ້ມັນແຈ່ມແຈ້ງ ໃຫ້ມັນລະຄວາມຈຳໃຫ້ມັນໄດ້ໄວທີ່ສຸດ ໃຫ້ມັນບໍ່ມີຄວາມຈຳ. ເມື່ອບໍ່ມີຄວາມຈຳແລ້ວກໍຊິບໍ່ມີຄວາມຄິດ. ເມື່ອບໍ່ມີຄວາມຄິດ ຄວາມປຸງແຕ່ງກໍບໍ່ເກີດ. ເມື່ອຄວາມປຸງແຕ່ງບໍ່ເກີດແລ້ວ ຄວາມທຸກເຮົາກໍບໍ່ມີ. ຈົບເລີຍ. ບໍ່ມີຄວາມປຸງແຕ່ງ ມັນກໍຢູ່ຄວາມວ່າງໂລ່ງເລີຍ. ອະດີດອະນາຄົດບໍ່ມີ ຢູ່ກັບປັດຈຸບັນ. ບຳເພັນພຽນພາວະນາໄປເລື້ອຍໆ ບໍ່ຕ້ອງປະມັນ ແຕ່ລະມື້ແຕ່ລະມື້ເຮັດໄປ ເພື່ອທີ່ຈະຮັກສາກຳລັງຂອງສະມະຖະໄວ້ ເພື່ອທີ່ຈະມີກຳລັງ. ເຮົາມີໂອກາດແລ້ວ ເຮົາອອກມາຈາກວັດຈາກວາ ມາຝຶກຈິດຝຶກໃຈ ມາເບິ່ງຈິດເບິ່ງໃຈ ມາອົດມາຫິວ. ພະພຸດທະເຈົ້ານີ້ອົດຫິວມາເທົ່າໃດ? 7 ປີ. ເຮົາເດ ບວດມາບໍ່ກີ່ມື້ກໍຢາກສະບາຍແລ້ວ. ມັນຫິວປຶບກໍຍັດເຂົ້າ ມັນຫິວປຶບກໍກິນເຂົ້າ. ບໍ່ໃຫ້ທ້ອງນີ້ ບໍ່ໃຫ້ອົດ ບໍ່ໃຫ້ຫິວເລີຍ ບໍ່ໄດ້ເດ້. ເຮົາຈະບໍ່ເຫັນຈິດຕົວເອງໃດ. ເຮົາຍອມອົດ ແລ້ວເຮົາເບິ່ງຈິດ ແລ້ວເຮົາຈະເຫັນ ໂອ້ ໝໍນີ້ ຜີເປດອອກມາຈາກຈິດ. ໂອ້ ໝໍນີ້ນິໄສບໍ່ດີ ໄປຕຳໜິຕິຕຽນຜູ້ອື່ນ. ໂອ້ ໝໍນີ້ຄິດບໍ່ດີ. ເຮົາບໍ່ຕ້ອງຄົບມັນ ເຮົາຄົບໝໍຄົນຄິດດີໆນີ້. ຄົບໝໍນີ້ດ້ວຍກາຍ ວາຈາ ໃຈ. ຄົບໝໍ ຖ້າໝໍຄິດດີ ໝໍຊິເວົ້າດີ ໝໍຊິກະທຳດີ. ໃຫ້ຄົບໝໍນີ້ໄວ້ຫຼາຍໆ. ໄອ້ຕົວໝໍປະຕິຄະ ໝໍຕົວຄິດບໍ່ດີ ຢ່າໄປຄົບມັນ. ໝໍນັ້ນຄົນຊົ່ວ. ເພາະວ່າຈິດນີ້ນະ ຖ້າຜູ້ໃດຍັງບໍ່ທັນລວມນະ ມັນມີສອງຈິດ ໝໍຄິດບໍ່ດີກັບໝໍຄິດດີ. ເອົາຄົບໝໍທີ່ຄິດດີອະ ເອົາສະຕິໄປຄຸມໝໍຄວາມຄິດທີ່ບໍ່ດີນະ ໃຫ້ເຕະມັນອອກໄປ ໃຫ້ມັນອອກໄປຈາກຊີວິດເລີຍ. ເອົາແຕ່ໝໍດີໆໄວ້ ຜູ້ນັ້ນນະ ຊິໄດ້ເຈີແສງສະຫວ່າງແຫ່ງທຳ ຈະເຈີຄວາມສະຫງົບສຸກ. ຄູບາຢາກໃຫ້ພວກເຮົາໄດ້ລິມລົດຊາດຂອງອານາປານະສະຕິນີ້ ດຶງລົມ ຄືມື້ເຊົ້ານີ້ຄູບາດຶງລົມນີ້ ເປັນແທ່ງ ເປັນແທ່ງເລີຍ ໂຕແຂງເປກເລີຍ. ໂອ້ຍ ອອກມາແລ້ວໂລ່ງເລີຍ. ຄູບາຢາກໃຫ້ພວກເຈົ້າລິມລົດຊາດຄືຄູບາເດ້. ພວກເຈົ້າຄົງຊິມີຄວາມສຸກ. ເສດສົມບັດທາງພາຍນອກນີ້ ມັນໃຊ້ແຄ່ລ້ຽງຮ່າງກາຍ ຄວາມສຸກຊົ່ວຄາວ. ຢ່າໄປຕິດເລີຍ. ເອົາຄວາມສຸກພາຍໃນນີ້ ດ້ວຍອານາປານະສະຕິນີ້ ຄວາມສຸກທີ່ແທ້ຈິງ ຄວາມສຸກທີ່ຖາວອນ ຄວາມສຸກນິລັນດອນ ທີ່ຫາປະມານໃນໂລກໃບນີ້ທຽບບໍ່ໄດ້. ນີ້ແຫຼະຄືອະລິຍະຊັບຂອງເຮົາ ຂອງນັກປະຕິບັດ. ເພາະສະນັ້ນ ເຮົາມາຍ່າງຈາລິກທຸດົງໃນຄັ້ງນີ້ ຢ່າໃຫ້ມັນເສຍໂອກາດເດີ ເນາະ. ໃຜໄດ້ເຂົ້າມາເບິ່ງກະ ຂໍໃຫ້ຍາດໂຍມເປັນກຳລັງໃຈໃຫ້ຜູ້ທີ່ປະພຶດປະຕິບັດໃໝ່. ຮອດດ່ານຫວຽດນາມ ດ່ານເລໄລແລ້ວ ຊິໂທ ຊິຍ່າງຈາລິກທຸດົງກັບມາໃສ່ເມືອງນອງ ເມືອງເຊໂປນ ແລ້ວກະໃສ່ເມືອງພີນ ດົງເຫັນ ແລ້ວກະຊິເຂົ້າເມືອງຊົນ. ເປັນຄົນທຳມະດາ ເປັນໂສດາບັນໄດ້ບໍ່? ໄດ້ຫັ້ນແຫຼະ ຄັນເຈົ້າຝຶກ ເປັນຫຍັງຊິບໍ່ໄດ້? ຄົນທຳມະດານີ້ແຫຼະ ຢ່າເປັນເລີຍ ຢ່າງອື່ນນະເນາະ ມັນໜັກ. ເປັນຄົນທຳມະດາ ຄົນຕິດດິນ ນອນຕຳດິນ ກິນຕຳຫຍ້າ ຝຶກອານາປານະສະຕິໄປເລື້ອຍໆ ຄືຄູບານີ້ ຝຶກໄປ ເອີ ຄ່ຳໃສນອນຫັ້ນ ນ້ຳບວກງົວບວກຄວາຍກໍກິນໄປ ອາບໄປ ນອນໃນຜີປ່າຊ້າໄປ. ນອນໃນປ່າ ນອນໃນເຫວໄປ. ຄົນທຳມະດາແຫຼະນີ້ ຢູ່ຕາມດິນກິນຕາມຫຍ້າ. ເປັນຄົນວິເສດວິໂສຢູ່ໃສ ມັນກໍຕາຍຄືກັນ ຢູ່ໃນຜີປ່າຊ້າຄືກັນ. ໃຜນັກບວດເຮົາ ບວດໃໝ່ນະ ໃຜຢາກຖາມຫຍັງບໍ່? ມີໂອກາດໄດ້ຖາມເດີມື້ນີ້. ໂສດາບັນ ທາງໄປໂສດາບັນງ່າຍໆໜຶ່ງ ແຄ່ກະຕັນຍູຕໍ່ພໍ່ຕໍ່ແມ່ ບໍ່ຮ້າຍພໍ່ບໍ່ຮ້າຍແມ່ ໃຫ້ອະໄພຜູ້ອື່ນ ໃຫ້ອະໄພຕົວເອງ ຮັກສາສິນຫ້າ ໃຫ້ທານເລັກໆນ້ອຍໆ ດູແລພໍ່ແມ່ໃຫ້ດີໆ ຄິດດີ ເວົ້າດີ ກະທຳດີ ກໍໄດ້ເປັນແລ້ວໂສດາບັນນະ. ເທົ່ານີ້ໜຶ່ງ ທາງໄປງ່າຍໆໜຶ່ງ ແຄ່ຂືນໃຈຕົວເອງໜ້ອຍດຽວໜຶ່ງ ກໍເປັນໄດ້ໂສດາບັນນະ. ຢ່າໄປຕາມກິເລດຫຼາຍ ຢ່າຕາມຄວາມພໍໃຈຫຼາຍ ຂັດຈິດຂັດໃຈມັນ ກໍໄດ້ເປັນລະ. ຢ່າສູ່ເປັນເລີຍໂສດາບັນນະ. ຊິເປັນຫຍັງອະ ເປັນໂສດາບັນ ດຽວກໍກັບມາເກີດອີກ. ຄືບໍ່ເອົາຫຼຸດພົ້ນໂລດເນາະ ຄູບາເນາະ. ເອົາຫຼຸດແລ້ວເປັນຫຍັງເນາະ? ໃຜແນ່ຊິເອົາໂສດາບັນນະ ຢູ່ນີ້ ພະພຸດທະເຈົ້າບໍ່ໄດ້ສອນໃຫ້ເປັນໂສດາບັນໃດ ຍິນບໍ່? ໃຜຢາກເປັນໂສດາບັນ ຕ້ອງກັບມາເກີດອີກໄດ໋ ເປັນໂສດາບັນໄດ໋ ມັນຍັງຕົກນະລົກຢູ່ໄດ໋. ບໍ່ແມ່ນ ອີກເຈັດຊາດພຸ້ນໄດ໋ ຂໍອະໄພ ເປັນໂສດາບັນຫັ້ນນະ ຕ້ອງເກີດອີກເຈັດຊາດ. ໃຜແນ່ຢາກເກີດອີກເຈັດຊາດ ມັນທຸກໄດ໋. ກິນແລ້ວກະຂີ້ ແລ້ວກະແກ່ ແລ້ວກະເຖົ້າ ແລ້ວກະຕາຍ. ເອົານີ້ໂລດ ມີໂອກາດແລ້ວ ຕັກນ້ຳໃຫ້ມັນເຕັມໂລດ ຍິນບໍ່? ຄັນຈະປ່ອຍໂອກາດ ໂອ້ຍ ເສຍ ບົດໃຫ້ມັນແຫຼກໂລດໃນຊາດນີ້. ພະພຸດທະເຈົ້າບໍ່ໄດ້ສອນໃຫ້ເປັນໂສດາບັນ ສອນໃຫ້ຫຼຸດພົ້ນ. ການຫຼຸດພົ້ນຄືກັນ ລ້າງອາສະວະໃນຈິດຕົວເອງນີ້ ລ້າງໃຫ້ມັນຂາວສະອາດນີ້ ບໍ່ໃຫ້ມັນມີອີ່ຫຍັງຢູ່ໃນຈິດນີ້ນະ. ບໍ່ໃຫ້ ເຂົາເວົ້າວ່າ ເສັ້ນຜົມບັງພູເຂົາ ຢ່າໃຫ້ມີເລີຍ ເສັ້ນຜົມຢ່າໃຫ້ມັນເຫຼືອ. ເວລາມັນລາຄະເກີດນີ້ ສົງຂະຍະໃນຈິດໃນໃຈນີ້ ເວລາມັນເວົ້າອອກໄປນີ້ ມັນຈະມີລອຍຍິ້ມເບີກບານດອກ ມັນຈະມີລາຄະຢູ່ໃນໃຈມັນນະ. ເພາະສະນັ້ນ ເຮົາຝຶກອານາປານາສະຕິນີ້ໄປລ້າງ ລ້າງແລ້ວກໍເບິ່ງມັນຄັກໆ ເມື່ອເຫັນແລ້ວກໍຈັດການມັນເລີຍ. ມັນຊິເຊັກເອງດອກ ຄັນເຮົາໄດ້ສະມາທິສະມະຖະນະ ໄດ້ຊານນະ ອ່ອນໆນະ ເຫຼືອຄວາມຈຳ ເຫຼືອອາຄາດ ເຫຼືອພະຍາບາດ ເຫຼືອເວທະນາ. ໂອ້ຍ ມຶງເຫຼືອຈຳນັ້ນ ຄວາມຈຳນີ້ມັນຈະຮູ້ເລີຍ. ໝໍຄວາມຈຳນີ້ແຫຼະພາເຮົາຄິດ ໝໍຄວາມຈຳແຫຼະພາເຮົາປຸງແຕ່ງ ມັນຈະລ້າງເລີຍ ໂດຍອອໂຕ້ ໂດຍຂັນຕິມັນເອງ. ມັນລ້າງປຶບ ເຮົາໂລ່ງເລີຍ ສະໝອງເຮົາ ມັນຈະບໍ່ມີຄວາມຈຳ ມັນຈະຢູ່ກັບປັດຈຸບັນ ບໍ່ມີອະດີດ ບໍ່ມີອະນາຄົດ. ເມື່ອບໍ່ມີອະດີດ ບໍ່ມີອະນາຄົດ ເຮົາກໍສະບາຍເດ້ ບໍ່ກັງວົນ. ເຮົາມີບາດໃບດຽວ ເຮົາກໍບິນທະບາດໄປ ບິນສັນໄປ ບໍ່ຕ້ອງໄປສົນໃຈເລື່ອງສົມບັດທາງໂລກ ເພາະເຮົາບວດມາແລ້ວ ເຮົາຊິເອົາໄປຫຍັງໄດ້? ທຸກສິ່ງທຸກຢ່າງ ມັນເປັນຂອງໃຊ້ຊົ່ວຄາວ. ສົມບັດທາງໂລກເຮົາເອົາໄປນຳບໍ່ໄດ້. ນີ້ອານາປານາສະຕິເຮົານີ້ ເອົາໄປນຳໄດ້. ບວດມາສາມເທື່ອແລ້ວ ຢາກບວດອີກເທື່ອນີ້ໄດ້ບໍ່? ຖາມຕົວເອງຕິລະ ໄປຖາມຄູບາ ຄູບາ ໄປຖາມເຈົ້າກັບຄືນແຫຼະ ເຈົ້າສັດທາພະພຸດທະເຈົ້າບໍ່ລະ? ສັດທາພະພຸດທະເຈົ້າ ຈະສິກໄປເຮັດຫຍັງ? ພະພຸດທະເຈົ້າບໍ່ໄດ້ກີດກັ້ນເດ້ ພະພຸດທະເຈົ້າໃຫ້ອະໄພຄົນ ສາສະໜາທີ່ໃຫ້ອະໄພ. ຢາກຮູ້ວິທີເຂົ້າສະມາທິໄດ້ໄວ. ຖ້າເຈົ້າບໍ່ຝຶກ ມີແຕ່ຄວາມຢາກ ຍາປອງນີ້ກໍຢາກນີ້ ຢາກໄດ້ສະມາທິ ຢາກສະຫງົບ ແມ່ນບໍ່? ໂທລະສັບກໍໃຊ້ ປັດໄຈກໍຮັບ ຈິດໃຈກໍປະຕິຄະ ຄວາມສະຫງົບກໍບໍ່ເກີດ ນີ້ ມັນຊິສະຫງົບຈັ່ງໃດ ແມ່ນບໍ່? ເງິນກໍເຕັມກະເປົາ ໂທລະສັບກໍໂທຢູ່ຕະຫຼອດ ຈິດໃຈບັດຢາກສະຫງົບ ຢາກໄດ້ສະມາທິ ບັດນີ້ມັນບໍ່ໄດ້ແລ້ວ. ທຸກຄົນເດີ ອັນນີ້ສະເພາະເຮົາເດີ ເຮົາລະຊະສົມບັດທາງໂລກ. ຄັນໃຜຢາກໄດ້ສະມາທິເດ້ ນີ້ຄູບາບອກຕາມເລີຍ ສະເພາະລູກສິດຄູບາເດີ ບໍ່ກ່ຽວກັບຜູ້ອື່ນເດີ ນີ້ເດີ. ປີນີ້ຄູບາບໍ່ໃຫ້ໃຊ້ໂທລະສັບ ປັດໄຈກໍບໍ່ໃຫ້ຈັບ ໃຫ້ຝຶກຢ່າງດຽວ. ເຂົ້າພັນສາປີນີ້ ຢຸດຕິ ຄັນຢາກສະຫງົບສຸກ. ຖ້າໃຜຢາກຈັບກະ ຄູບາຊິມົນໄປນອນຢູ່ວັດບ້ານ ແລ້ວກະມີໄຟຟ້າສະບາຍ ສຽບເລີຍ ນອນຫຼິ້ນເລີຍ ສະບາຍເລີຍເນາະ. ສ່ຳຊິສະຫງົບແມ່ນບໍ່? ເລືອກເອົາ. ຄັນຢາກປະຕິບັດກໍຕ້ອງປະຕິບັດແມ່ນບໍ່? ຄູບານະ ບໍ່ໄດ້ໃຊ້ໂທລະສັບມາ 4 ປີ ບໍ່ໄດ້ຈັບປັດໄຈມາ 4 ປີ. ຄູບາເອົາຊີວິດເປັນເດີມພັນ ການບຳເພັນພຽນພາວະນານີ້ ຄູບາຈຶ່ງໄດ້ປະສົບປະການມາເລົ່າສູ່ກັນຟັງ. ເຂົ້າວິປັດສະນາ ອົດເຂົ້າ 4-5 ມື້ 7-8 ມື້ ບໍ່ໄດ້ນອນ 14 ຄືນ ບໍ່ໄດ້ນອນ 7 ມື້ ບໍ່ໄດ້ນອນເກືອບ 2 ເດືອນ ປ່ວງຢູ່ໃນດົງໃນປ່າ ປ່ວງຢູ່ໃນວິປັດສະນາ ເກັບກິນນ້ຳເປັບຊົງເປັບຊີ ເກັບກິນນ້ຳກິນ ເຂົ້າງອກແຫ້ງກິນໄປເລີຍ ຄ່ຳໃສນອນຫັ້ນ. ບໍ່ແມ່ນວ່າເຮົາຊິໄດ້ງ່າຍໆໃດ໋. ຄັນຜູ້ໃດຢາກໄດ້ງ່າຍໆໄດ້ ບໍ່ຍາກເລີຍ ແຄ່ເຈົ້າລະ ລະຫຍັງ? ລະອັດຕາລົງ ລະທິດຖິລົງ ຈະຕັ້ງໝັ້ນໃນລົມຫາຍໃຈ. ໃຜເວົ້າຫຍັງກໍນອບນ້ອມຖ່ອມຕົນ ບໍ່ໃຫ້ຖຽງ ບໍ່ໃຫ້ຕອບໂຕ້ ເພາະນັ້ນມັນເປັນກິເລດ. ຄວາມສະບາຍຢ່າໃຫ້ສະບາຍ ເອົາລຳບາກທີ່ສຸດ. ຄວາມສະບາຍນັ້ນຄືກິເລດ ມັນຄົ້ນຄວ້າຫາເພື່ອຄວາມສະບາຍເດ້. ເຮົາຕັ້ງໝັ້ນ ດຶງລົມເຂົ້າ ດຶງລົມເຂົ້າ ຄວາມພຽນໃຫ້ມັນເກີດຂຶ້ນນີ້ ໃຫ້ຝຶກຈິດຝຶກໃຈໃນວິປັດສະນາ ຄືຕອນນີ້ນະ ເບິ່ງເອົາ ເບິ່ງຈິດໃຈຕົວເອງ ຄັນເຫັນແຈ່ມແຈ້ງແລ້ວ ໂອ້ຍ ເຫັນຄວາມເກີດດັບ ເກີດດັບ ເກີດດັບ ອັນນີ້ມັນເກີດ ມັນເກີດແບບໃດ ມັນດັບແບບໃດ ເຫັນມັນຊ່ຳນີ້ພໍ. ຕໍ່ໄປ ຄັນນັ່ງປຶບນີ້ ຄັນນັ່ງສະມາທິນະ ຄັນບໍ່ເຫັນຄວາມເກີດດັບນະ ເຫັນແຕ່ລົມນະ ໂຕເຮົາຊິເບົາ ໂຕເບົາປຶບ ກຳລັງເຮົາຊິເກີດ ມັນໄປຕັດຄວາມປຸງແຕ່ງໄດ້. ຄັນເຫັນແຕ່ລົມຢ່າງດຽວນະ ບໍ່ເຫັນຄວາມເກີດດັບນະ ໂຕເຈົ້າເໝືອນກັບຊິລອຍເລີຍລະ ເຂົ້າໃຈບໍ່? ເໝືອນນັ່ງຢູ່ໃນອາກາດເລີຍ 4-5 ຊົ່ວໂມງຄ່ອຍອອກຈາກສະມາທິ ມັນອີ່ມແລ້ວມັນຈະຄາຍອອກມັນເອງ. ຄັນເກີດວ່າໂຕໂຍກເຍກ ເຮົາຕັ້ງໝັ້ນ ຕັ້ງໝັ້ນໃນລົມ ແຂງເປັກເລີຍ. ຄັນເກີດວ່າມັນເຂົ້າ ອິງໆໆໆ ໝູນຕິວໆ ມັນດັບປຶບນີ້ ໃຫ້ມັນດັບໄປເລີຍ ເຫຼືອແຕ່ຮ່າງກາຍ. ອັນນີ້ດັບ ດັບທັງເວທະນາ ດັບທັງສັນຍາ ດັບທຸກສິ່ງ ດັບທັງສັງຂານ ດັບທຸກສິ່ງທຸກຢ່າງ. ພຸ້ນ ມັນຈະດິ່ງຂຶ້ນບໍ່ ຈະດິ່ງລົງ ຫຼືມັນຈະຢູ່ແບບໃດກໍແລ້ວແຕ່ມັນ ມັນຊິປີຕິໂລດໂຜນນະ ຄືຄູບານີ້ປີຕິໂລດໂຜນ ມັນດັບຂຶ້ນ ດັບລົງ ດັບປຶບ ພຸ້ນ ບັດເວລາມັນອີ່ມພຸ້ນ ມັນຈະຄາຍອອກ ໂຕຈະໂລ່ງເບົາ. ຖ້າເກີດເຮົາຫຼິ້ນກັບມັນຫຼາຍໆ ເຮົາກໍ ກຳລັງເຮົາຊິໝົດເດ້ ເຮົາບໍ່ໃຫ້ຫຼິ້ນກັບມັນ ແຄ່ຮູ້ມັນຢາກດັບ ເຮົາຂະຫຍັບແລ້ວບໍ່ໃຫ້ມັນດັບ. ອັນນີ້ຄູບາໄດ້ປະສົບປະການແລ້ວ. ເມື່ອກ່ອນນະ ຄູບາຫຼິ້ນກັບມັນ ຄູບາໄປຫາຫຼວງຕາສິດທິເກືອບ 3 ເດືອນ ຄູບາບໍ່ໄດ້ນອນ ຫຼິ້ນກັບມັນແຕ່ລະມື້. ອັນນີ້ຄູບາບໍ່ຫຼິ້ນລະ. ເມື່ອຄູບາບໍ່ຫຼິ້ນແລ້ວ ຄູບາກໍມີກຳລັງເດ້ ນັ່ງສະມາທິຊົ່ວໂມງໜຶ່ງ ຄູບາຢູ່ໄດ້ເປັນ 7 ມື້ພຸ້ນນະ. ອັນນີ້ຄືກຳລັງຂອງອານາປານະສະຕິ. ການຢູ່ໃນ ຄືເມື່ອກ່ອນເນີ້ຍ ແມ່ນໃຜເຫຼີນະ? ເຫັນບໍ່? ມັນເປັນຈັ່ງໃດ? ມັນມາລົ້ມເຕັງ ເຕັງ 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 ລົ້ມລົງເລີຍ ເຕັງຂະນ້ອຍ ຂະນ້ອຍເລີຍຮ້ອງ ຮ້ອງຄົນມາຊ່ອຍ ແລ້ວຮ້ອງມາຊ່ອຍແລ້ວ ຮ້ອງພະອາຈານ ອອກຊື່ພະອາຈານເມດຕາມາຊ່ອຍ ມັນເລີຍຫາຍແວັບໄປໂລດ ເຕັງຫັ້ນຈົນຫຍໍ້ລົງເລີຍ ເຕັງ. ຂະນ້ອຍຜູ້ເມື່ອຂຶ້ນມາບັດເປັນຍັງຄືເກົ່າ ຂະນ້ອຍກໍນັ່ງສະມາທິໄປເລີຍຈົນເຊົ້າ. ໂຕດຳໆ ບໍ? ໂຕຢາກຄືຄວາຍດອນ ຄືຄວາຍດອນ. ໂດຍ ນີ້ແຫຼະ ມັນເກີດຈາກຈິດມະໂນພາບ ເຂົ້າໃຈບໍ່? ໃຫ້ເຮົາຮູ້ວ່າ ຈິດນີ້ມັນສ້າງພາບຂຶ້ນມາ ແຕ່ວ່າຕອນທີ່ 11 ໂມງກວ່າໆນະ ຄູບາໄດ້ຍິນສຽງແຊັດໆໆໆ ຂົນບັກນາວລຸກແຕກຫຍ້າ ມັນໄປແລ້ວ ມັນໄປທາງໃດເດ້? ຄູບາກໍເລີຍນັ່ງບໍ່ສົນໃຈມັນ ແຜ່ເມດຕາໄປ ກະຫຼຽວກະຮູ້ໂລດມັນໄປທາງນັ້ນນະ ຄູບາກໍບໍ່ສົນໃຈ ແຕ່ສັກພັກໜຶ່ງໄດ້ຍິນຢູ່ ຄູບາກໍນັ່ງແຜ່ເມດຕາໄປ. ນີ້ແຫຼະ ການຢູ່ໃນຜີປ່າຊ້ານີ້ເດີ ໃຫ້ມີສະຕິ ເຂົ້າໃຈບໍ່? ອັບມະນຸດມັນຫຼາຍ ເຂົ້າໃຈບໍ່? ມີຜູ້ດີ ຜູ້ບໍ່ດີ ຄືກັນກັບຄົນເຮົາຄືກັນ ກາງເວັນເປັນເທວະດາ ກາງຄືນເປັນຜີເປດ ເຂົ້າໃຈບໍ່? ຖ້າເຈົ້າເຮັດດີມັນໄດ້ຜົນບຸນ ມັນກໍຂໍນຳເຈົ້າ ເຈົ້າມີບຸນຫຼາຍ. ຖ້າຜູ້ໃດບໍ່ມີບຸນມັນກໍບໍ່ຂໍ ມັນບໍ່ສົນໃຈ ເຂົ້າໃຈບໍ່? ປຽບສະເໝືອນຄົນເຮົານີ້ມີເງິນ ຄົນກໍໄປຂໍ ຄັນບໍ່ມີເງິນໃຜຊິໄປຂໍ ແມ່ນບໍ່? ພະເຮົາຄືກັນ ຖ້າຜູ້ໃດມີສ່ວນບຸນ ມັນຈະມັກຂໍ ເຂົ້າໃຈບໍ່? ຂໍແລ້ວເຮົາກໍແຜ່ເມດຕາໃຫ້ ແຜ່ເມດຕາໃຫ້ ເຂົາກໍຊິໄປ. ນີ້ແຫຼະ ເຮົາມາແຜ່ເມດຕາໃນຜີປ່າຊ້າ ເປັນຫຍັງເຮົາຕ້ອງມາ? ນີ້ແຫຼະ ມາອະນຸເຄາະ ອະນຸເຄາະຕົວເອງ ແລະ ຜູ້ອື່ນເຂົາ ມາຝຶກຈິດຝຶກໃຈ ຝຶກຝົນຕົວເອງ ແລະ ຝຶກຜູ້ອື່ນເຂົາ. ຕົວນີ້ແຫຼະ ເຮົາຈຶ່ງຊວນມາຜີປ່າຊ້າ. ຕໍ່ໄປມີແຕ່ຜີປ່າຊ້າໄດ໋ບາດນີ້ ເຫັນບໍ່? ແລະ ຕ້ອງອົດ ເມື່ອຫິວຢ່າສູ່ຮ້າຍກັນເດີ ຕ້ອງໃຊ້ຂັນຕິເດີ ເຫັນບໍ່? ເວລາມັນຫິວນະ ເບິ່ງຈິດເບິ່ງໃຈຕົວເອງ ເພາະວ່າຊົນເຜົ່າເຂົາບໍ່ເຄີຍໃສ່ບາດເດ້. ມີມາມ່າກໍສັນໄປ ບໍ່ມີກໍອົດໄປ. ຕອນນີ້ແຫຼະເຮົາໄດ້ຝຶກຂັດເກົາຕົວເອງ. ຄັນເຮົາກິນອີ່ມແລ້ວນອນນະ ເຮົາບໍ່ເຫັນຈິດບໍ່ເຫັນໃຈຕົວເອງ ບໍ່ເຫັນຜີເປດອອກຈາກຈິດໃດ ເຂົ້າໃຈບໍ່? ຄູບາເຄີຍອົດ 4-5 ມື້ 7-8 ມື້ ເຄີຍອົດ ເຄີຍເຫັນ ເຮົາຈຶ່ງເອົາມາປະສົບການ ມາຝຶກຕົວຈິງເລີຍເນາະ. ຕົວນີ້ແຫຼະ ເຮົາເບິ່ງຄັກໆ ໃຊ້ເວລາມັນອຳເຮົາເດີ ໃຊ້ຄາຖາຕົວນີ້ເດີ ຊິບອກໃຫ້ ຄາຖາອົງສຳມາສຳພຸດທະເຈົ້ານີ້ແຫຼະ ບໍ່ຕ້ອງໃຊ້ຫຍັງຫຼາຍ ດຶງລົມເຂົ້າພຸດ ປ່ອຍອອກມາໂທ ສາມບາດ ເທົ່ານັ້ນໜຶ່ງ ກະເດັນກະດອນເລີຍ ຫາຍເລີຍ ພຸດໂທ. ແຕ່ວ່າອັນນີ້ຕອນຜີອຳໃດ ຖ້າຕອນນັ່ງໃຊ້ອານາປານະສະຕິ ໃຊ້ລົມຫາຍໃຈ ກາບລົງພະພຸດ ພະທຳ ພະສົງ ອະທິຖາມິ ຕຸຕິຍຳປິ ອະທິຖາມິ ຕະຕິຍຳປິ ອະທິຖາມິ ທຸກສິ່ງທຸກຢ່າງ ເຮັດຫຍັງເຈົ້າບໍ່ໄດ້ ເຂົ້າໃຈບໍ່? ແຕ່ເຈົ້າຕ້ອງສິນບໍລິສຸດເດີ ຢ່າໄປຄຽດໃຫ້ຜູ້ອື່ນໄດ໋ ຄັນຄຽດໃຫ້ມັນເຮັດໄດ້ ໄດ້ຍິນບໍ່? ເຮົາຕ້ອງລະຄວາມຄຽດອອກ ເຮົາຈຶ່ງຈະບໍລິສຸດ ຍິນບໍ່? ທຸກສິ່ງທຸກຢ່າງນີ້ແຫຼະ ຕົວນີ້ແຫຼະ ຄວາມຄຽດນີ້ແຫຼະ ຄວາມບໍ່ພໍໃຈນີ້ແຫຼະ ຈິດເຮົາບໍ່ບໍລິສຸດນະ ຕົວນີ້ມັນເກາະເດ້ ຈິດເຮົາເລີຍບໍ່ສະອາດ ເຂົ້າໃຈບໍ່? ເຄືອໂບນີ້ ຄວາມບໍ່ພໍໃຈນີ້ ຈິດມັນຍັງບໍ່ບໍລິສຸດ. ຄັນມັນລະຄວາມບໍ່ພໍໃຈໄດ້ນີ້ ຈິດມັນບໍລິສຸດໄດ໋ ເຫັນບໍ່? ທຸກສິ່ງຢ່າງອື່ນມັນບໍ່ມີເດ້. ຄົນເຮົາຄືກັນ ຢ່າສູ່ອາມຽນເດີ ຄວາມບໍ່ພໍໃຈ ເຫັນບໍ່? ລະມັນຖິ້ມຊະ ເນາະ. ຈົ່ງໂມທະນາສາທຸໃຫ້ຕົວເອງ ມື້ນີ້ຍ່າງຮອດໃສແລ້ວ? ທ່າວັງທອງເນາະ ຍັງບໍ່ໄດ້ອອກຈາກທ່າວັງທອງຢູ່ເນາະ. ອີກປະມານ 100 ກວ່າ 151 ກວ່າໂລ ຈຶ່ງຮອດຊາຍແດນຫວຽດນາມ. ຍາດໂຍມຜູ້ທີ່ເບິ່ງທາງບ້ານ ຢູ່ວ່າຕ່າງເມືອງຕ່າງແຂວງ ກໍໂມທະນາສາທຸນຳເດີ. ຜ້າໄຕຕອນນີ້ຫາກໍໄດ້ສາມຜືນເນາະ ຍັງຂາດຢູ່ສາມຜືນ. ໃຜຢາກເປັນເຈົ້າພາບກໍຮຽນເຊີນຈະເລີນພອນ. ໂມທະນາໃຫ້ຕົວເອງ ສາທຸ. ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳດ້ວຍເຖີດ ສາທຸ.